ສຸກສະບາຍດີຍາດຕິພີ່ນ້ອງ ເຖົ້າແກ່ຍານາຍ ພຸດທະບໍລິສັດທັງຫຼາຍ. ມື້ນີ້ ພວກຂ້າພະເຈົ້າທັງຫຼາຍ ຊຶ່ງເປັນເຖົ້າເປັນແກ່ ເປັນຄະນະກຳມະການອຸປະຖຳວັດຈຳນວນໜຶ່ງ ຊຶ່ງໄດ້ມາເຕົ້າໂຮມກັນຢູ່ທີ່ນີ້ ເພື່ອທອດຖວາຍກອງມະຫາກະຖິນສາມັກຄີ ປະຈຳປີພຸດທະສັກກະລາດ 2560 ຂອງວັດລາວທຳມະສັດຈະ. ທ່ານສາທຸຊົນພຸດທະບໍລິສັດທັງຫຼາຍ, ການທອດຖວາຍກອງມະຫາກະຖິນນີ້ ຊຶ່ງເປັນບຸນປະເພນີພະໂດຍແມ່ນການອະນຸມັດ ຫຼື ພະບໍລົມພຸດທານຸຍາດຂອງອົງສົມເດັດສຳມາສຳພຸດທະເຈົ້າ. ວິຈິຕະວາ ມຸນິນໂທ ຕັງ ເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ເອຕາປິ ພຸດທະຊະຍະມັງຄະລະອັດຖະກະຖາ ໂຍ ວາຈະໂນ ທິນະທິເນ ສະລະເຕ ມະລັງ ຕິ ທິຕະວານະເນກາ ວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະມາຍະ ນະໂລ ສະປັນໂຍ ມະຫາກາລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັບພາ ປະໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດຕະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະ ນະກຳມະການອຸປະຖຳ ບໍ່ແມ່ນແຕ່ຈຳນວນເທົ່ານີ້ ມີຫຼວງຫຼາຍ, ແຕ່ວ່າອັນນີ້ເປັນສ່ວນໜຶ່ງ ແລະ ກໍເປັນຜູ້ຕາງໜ້າຂອງຄະນະກຳມະການ ແລະ ຄະນະອຸປະຖຳວັດທັງໝົດນັ້ນ ໄດ້ພ້ອມກັນມາທີ່ນີ້ ເພື່ອແຈ້ງຂ່າວໃຫ້ແກ່ທ່ານສາທຸຊົນພຸດທະບໍລິສັດທັງຫຼາຍ ໄດ້ຮ່ວມອະນຸໂມທະນານຳຝູງຂ້າພະເຈົ້າ ໃນການທອດຖວາຍກອງມະຫາກະຖິນສາມັກຄີໃນມື້ນີ້.